ສຸກກາຍສະບາຍດີ ສຸຂີຈະເລີນພອນ. ມື້ນີ້ຈະໄດ້ເດີນທາງໄປທົ່ງນາພໍ່ໃຫຍ່ເນາະ ຈະໄດ້ເດີນທາງ ເບິ່ງນຳກັນການເດີນທາງຂອງເຮົາໃນມື້ນີ້ເນາະ. ນີ້ກະເປັນວັດເຮົາເອງເນາະ ວັດສີສະເກດ ບ້ານກຸດກະໂຊ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ຖະໜົນຫົນທາງກະສະບາຍແລ້ວເດ້. ນີ້ ຈະໄດ້ເດີນທາງດ້ວຍລົດຄູ່ໃຈ ລົດປະຈຳຕຳແໜ່ງ. ມາແຕ່ໃສ? ຮອດແລ້ວ ຮອດແລ້ວ ຮອດທົ່ງນາແລ້ວ. ທົ່ງນາພໍ່ໃຫຍ່ແລ້ວ ເພິ່ນຢູ່ນາ. ແລ້ວທົ່ງນາເພິ່ນ ເພິ່ນປູກກ້ວຍເນາະ ປູກກ້ວຍ. ຊິພາໄປເບິ່ງເຂົ້າເນາະ ເພິ່ນດຳ ເຂົ້ານາເພິ່ນດຳ. ໄປເບິ່ງນຳກັນ. ມາໜ້ອຍ ມາໜ້ອຍ ມາຈ່ອຍໆນະ ມາໜ້ອຍ. ໂອ້ຍ ສະບາຍດີ ສະບາຍດີ. ເຂົ້າ ເຂົ້ານາດຳ. ຊິພາໄປເບິ່ງເຂົ້ານາຍອດເນາະ ຕ່າງກັນເດ້ ເຂົ້ານາດຳກັບນາຍອດ. ອັນນີ້ເຂົ້ານາດຳ ພຸ້ນເຂົ້ານາຍອດຢູ່ທາງລຸ່ມ. ໄປເບິ່ງນຳກັນ. ນີ້ຄືເຂົ້ານາດຳເນາະ ໃກ້ຈະໄດ້ເຂົ້າແລ້ວ ໃກ້ຊິອອກແລ້ວເດ້ນີ້. ຢູ່ບົນຕົ້ນໄມ້ມັນຮົ່ມຂຽວຕົວນີ້ເນາະ. ອອກກໍມີ. ມາເລີຍເນາະ ມາບໍ່ໄດ້ໂທຫາເພິ່ນເດ້ ມາໂດຍພາລະການ. ພຸ້ນເພິ່ນເນາະ ພໍ່ໃຫຍ່ຢູ່ພຸ້ນເນາະ ເພິ່ນເອົາແບ້ອອກ. ໂອ້ໂຫ ລ້ຽງແບ້ອີກເດ້ເຖົ້ານີ້. ພຸ້ນເຂົ້ານາຍອດຢູ່ພຸ້ນເນາະ ໄຮ່ໃຫຍ່ ຕົ້ນຢາງໃຫຍ່ຫັ້ນເດ້. ເຂົ້ານາດຳເພິ່ນນີ້. ດຽວຊິພາໄປເບິ່ງເຂົ້ານາດຳໄຮ່ໜຶ່ງເນາະ ເປັນເຂົ້າໄຮ່ໜຶ່ງ ໄຮ່ໃຫຍ່ແຕ່ເພິ່ນດຳ ຖ້ວມຫົວເຂົ້າ. ນີ້ ເຂົ້ານາດຳເບິດເດ້ນີ້ ດຳຕຳຫຼັງ. ຮອດແລ້ວ ນີ້ ເຂົ້ານາດຳຄືກັນເນາະ. ເປັນໄດ້ໄຮ່ນີ້. ເປັນແຕ່ໃບບໍ່ຈັກນີ້. ຮອດແລ້ວ ນີ້ເຂົ້ານາຍອດ ເຂົ້ານາຍອດເດ້ນີ້. ນາຍອດ ເປັນເຕີບເນາະ ເຂົ້າໄປນີ້. ເຂົ້ານາຍອດ.